ສະບາຍດີ ສະບາຍດີທ່ານຜູ້ຊົມ ພໍ່ແມ່ພີ່ນ້ອງ ກະທັກທາຍສະບາຍດີເນາະພີ່ນ້ອງ. ຕອນນີ້ລຸງຕ້ອງກະອອກງານອີກແລ້ວພີ່ນ້ອງ. ກາງບ້ານມື້ນີ້ ບ້ານນາດີ ມື້ນີ້ບ້ານນາດີ. ຮັບງານ ງານຢູ່ບ້ານນາດີເຮົາພີ່ນ້ອງ ງານສົງການ. ໄປລົດ ຂຶ້ນລົດເລີຍ. ເອົາ ກາງບ້ານ ກາງຄືນ. ໄວລຸ້ນບ້ານນາດີພີ່ນ້ອງ ມາຢືນລໍຖ້າ. ຂຶ້ນ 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 ເລັວໆ ຂຶ້ນ ຂຶ້ນ ໄປຈັບເລັວ. ໄປ ໄປ. ມັນຂຶ້ນ ຂຶ້ນໄປກາງບ້ານ. ໂອ້ ນຳທາງໂດຍອ້າຍສຸກມື້ນີ້ພີ່ນ້ອງ. ໂດຍ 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 ໂອ້ ອອກງານອີກແລ້ວນີ້ເນາະ ອອກງານບ້ານນາດີເຮົາມື້ນີ້ພີ່ນ້ອງເອີຍ. ບໍ່ໄກ ບໍ່ໄກ ງານບໍ່ໃຫຍ່ບໍ່ນ້ອຍ ພໍດີມ່ວນ. ໄປໝ່ອງເຮືອນບ່າວໄກ່. ເພາະວ່າຊ່ວງນີ້ເປັນຊ່ວງສົງການເນາະພີ່ນ້ອງ ກະກິນແບບທຳມະດາເລັກນ້ອຍ ຕາມພາສາບ້ານໆເຮົານີ້ແຫຼະ. ພໍດີໄວລຸ້ນບ້ານນາດີກະມາລໍຖ້າ. ແຕ່ວ່າສົງການປີນີ້ແຕກຕ່າງຈາກປີເກົ່າຫຼາຍພີ່ນ້ອງ. ປົກກະຕິຊິຮ້ອນຊ່ວງສົງການ ແຕ່ວ່າອັນນີ້ໜາວ ລົມພັດບອຍໆ. ໄປ ບາດນີ້ ໄປ ໄປ ດຽວໄປນຳຫຼັງເຮົາ. ງານຜູກແຂນຢູ່ທີ່ໃນບ້ານນາດີນີ້ແຫຼະພີ່ນ້ອງເອີຍ. ເຈີກັນຢູ່ທີ່ໃນບ້ານ ບ້ານນາດີພີ່ນ້ອງມື້ນີ້. ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປ. ດຽວເຮົາຕາມໄປເບິ່ງພີ່ນ້ອງວ່າລົງເຄື່ອງສຽງເຮືອນຫຼັງໃດ. ສຸນຄະນຶງມັນແສນອອນຊອນ ສາວນາຮີໃຈອ້າຍ. ນາດີກໍຍັງບໍ່ທັນໄດ້ເມືອປ່ຽນຊຸດເລີຍພີ່ນ້ອງ ເພາະວ່າຫາກະເລີກວຽກມາພໍດີ ກໍເລີຍມາເກັບເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງກ່ອນ. ບໍ່ ນວນລະ ຫາກໄດ້ບໍ່ນາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງແດ່ເດີໜ້າມົນ ເຖິງອາຍ. ມື້ນີ້ກໍເປັນມື້ມ່ວນອີກມື້ໜຶ່ງເນາະພີ່ນ້ອງ. ແຕ່ແພ້ຍ້ອນວ່າອາຍຈົນ ຂໍຝາກຫາໄດ້ບໍ່ຈັກຄົນ ນວນນ້ອງໜ້າມົນ. ໂອ້ ໜ້າຈະເປັນບ່ອນນີ້ແຫຼະພີ່ນ້ອງ ເຮືອນນາຍບ້ານພີ່ນ້ອງເອີຍ. າໃຫ້ຂ້າ ຫາກວ່ານ້ອງບໍ່ມີຂອງຄ່າ ອ້າຍຢາກຂໍມາເປັນເຂີຍສອກທາງ. ຕຣົວນ້ອງເຮັດຫຍັງຄາຣາໂອເກະ? ຕອນນີ້ເກີດການຍ້າຍເຄື່ອງສຽງກ່ອນພີ່ນ້ອງເອີຍ. ເພາະວ່າລົດອ້າຍສຸກລາວຊິເມືອຫຼັກ 20 ແລ້ວເນາະ ກໍເລີຍຈັ່ງຕ້ອງໄດ້ຍ້າຍເຄື່ອງສຽງມາໄວ້ລົດອີແຕັກພີ່ນ້ອງ. ພຸ້ນ ເມົາແລ້ວມີແຕ່ແນວເບົາໆໄປໝົດ. ໂອ້ຍ ລົດພວງມາໄລແລ້ວວະ. ເພແລ້ວ ເພ ເພ. ຕອນນີ້ກໍມີແຕ່ຄົນ ຜູ້ໃດກໍຊຶມແລ້ວເວີຍ. ມາ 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 ຍ້າຍມາໃສ່ລົດອີແຕັກພີ່ນ້ອງເອີຍ ບາດນີ້ ເພາະວ່າລົດນີ້ກະເປັນລົດອ້າຍສຸກສັນເນາະ ເພິ່ນກະຊິເມືອຫຼັກ 20 ແລ້ວ. ບໍ່ຈຳນີ້ກໍໄດ້ ຂ້ອຍເບິ່ງວ່າໄປແຈັກບໍ່ເຮັດໄດ້ ແຈັກເດ້ ແຈັກ ໄດ້ຢູ່ ເອົາມາຕົວນີ້ກໍໄດ້ ເອົາໄປຊິດທາງພຸ້ນກໍໄດ້ ເອີ ເຊັກມານີ້ກໍໄດ້ ເພາະວ່າດຽວ ເອົາແຈັກລົງໄປ ຂ້າງກໍໄດ້ ແຈັກຂ້າງບໍ່ຢ້ານ ເພາະວ່າແອັບມັນຊິຢູ່ນີ້ ອັນນັ້ນນະ ຊິປິ່ງແນ່ ເບິ່ງຈານ ຍັບໄປໄດ້ຈັກໜ້ອຍ ເອີ ຍັບໄປ ຍັບໄປໜ້ອຍໜຶ່ງກໍເບິ່ງ ໂອເຄ ເອົາແລ້ວ ບາດນີ້ເອົາລີ້ນໄປ ເປັນຫຍັງກິນເບຍບໍ່ໄດ້? ເມຍຮ້າຍບໍ່? ຢ້ານເມຍບໍ່? ໄວ້ນີ້ ເລີ່ມກໍໄດ້. ກຳລັງມ່ວນກຳລັງມັນເພິ່ນວ່າ ຢູ່ໆກໍມາດັບເຄື່ອງສຽງນີ້ໂຢ. ໃຈເຢັນໆ ໃຈເຢັນໆ. ເຈົ້າຮູ້ບໍ່? ຮະ? ກຳລັງມ່ວນ ກຳລັງມັນ ວັນສຳຄັນມັນຢູ່ໃສ? ນີ້ແຫຼະ ມື້ນີ້ແຫຼະວັນສຳຄັນນະ ມື້ນີ້ແຫຼະ. ໝ່ອງໃດ? ໝ່ອງນີ້ແຫຼະ. ໝ່ອງນີ້ມີແຕ່ມ່ວນ ມີແຕ່ມັນ ພໍໄດ້ ມີແຕ່ມ່ວນ ມີແຕ່ມັນ ຖ້າວ່າຄັນບອກດຽວເດີ້. ຄັນຫຍັງ? ຄັນຫຍັງ? ຄັນຫູບໍ່? ເທລະມາ ໄປ ວັນລະແສນ ລາວແອມນີ້ໄປຂາຍ ວັນລະແສນໄປ ຕາມເລີຍ ວັນລະແສນ ໄປກັບເຮົາເລີຍນະ. ເບິ່ງທ່າທີນີ້ຄືຊິເມົາແລ້ວພີ່ນ້ອງເອີຍ. ໂອ້ຍ ໃຈເຢັນໆ ເອົາແບບມຸມຕະຫຼົກໆເດ້. ໂອ້ ວັນລະແສນ ໂອ້ຍ ມັນມີເຄີຍແຖວບ້ານປຸນຄູນນີ້ໃຊ່ປະ? ຢ່າງນີ້ ໂອ້ຍ ວ່ານີ້ເລີຍ ເອົາໄປຂາຍເລີຍ ວ່ານີ້ ສະຫຼຸບແລ້ວຊິເປີດຫຼືບໍ່ເປີດແອມນີ້ ນວນນັ້ນອັນນີ້ ຄືວ່າໂຈມໄປໂຈມມາ. ເປີດກັນ ເອີ ເສຍເປີດບໍ່ໄດ້ດອກ. ເອີ ນັ້ນແຫຼະເວີຍວ່າ ເອົາເລີຍ ເອົາເລີຍ ເປີດໂລດ ເປີດໂລດ ຫາມໄປຫາມມາຢູ່ນີ້ແຫຼະພີ່ນ້ອງເອີຍ. ໜັກເນາະ ເປີດໄດ້ບໍ່ ໃຫ້ເຂົາບໍ່ໃຫ້ເງິນນີ້ເປີດໄດ້ບໍ່? ເຈົ້າຮູ້ບໍ່ ເຮົາໄດ້ຫາຄົນ ລະຫວ່າງລໍເຄື່ອງສຽງ ແຕ່ລະຄົນກະເຢັນທ່າເນາະພີ່ນ້ອງ ເພາະວ່າຕອນນີ້ກຳລັງຕໍ່ຕູ້ໃໝ່ ຍ້າຍຈາກລົດຮຸນໄດມາໃສ່ລົດອີແຕັກ. ຕອນນີ້ເຂີຍນາດີກະກັບເຂົ້າມາເຮັດວຽກຄືເກົ່າແລ້ວພີ່ນ້ອງ ມາຟາມຜາດ່າງແລ້ວເນາະ. ກະສຳລັບໃນການໄປເກັບເອົາພາບ ແລະ ບັນຍາກາດຢູ່ທີ່ງານສົງການບ້ານນາດີ ເຮົາກະເອົາພໍດີຫອມປາກຫອມຄໍພີ່ນ້ອງເອີຍ ເພາະວ່າເຂີຍນາດີກະບໍ່ໄດ້ກິນເຫຼົ້າກິນເບຍນຳເພິ່ນເນາະ ກະໄປຖ່າຍເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແຕ່ວ່າບໍ່ໄດ້ກິນເຫຼົ້າກິນເບຍນຳເພິ່ນ ເພາະວ່າເຂີຍນາດີກິນບໍ່ໄດ້. ກະສຳລັບຄລິບນີ້ກະມາຮອດນີ້ກະຊິໄດ້ຂໍຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຈັ່ງໃດກະຝາກພີ່ນ້ອງເປັນກຳລັງໃຈ ຂໍຄົນລະໜຶ່ງໄລ້ ຄອມເມັນກັນເຂົ້າມາ ທັກທາຍສະບາຍດີກັນໄດ້ພີ່ນ້ອງ. ສຳລັບ EP ນີ້ກະຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະພີ່ນ້ອງ. ຕອນນີ້ກະບັນຍາກາດຄ່ອນຂ້າງທີ່ຈະລົມພີ່ນ້ອງ ແລ້ວກະມືດຄຶ້ມ ຄ້າຍໆຝົນຊິຕົກພີ່ນ້ອງ. ຂໍຈົບຄລິບໄວ້ສ່ຳນີ້ເນາະ ພີ່ນ້ອງເນາະ.